ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ. ມື້ນີ້ເຮົາພາພີ່ນ້ອງມາເບິ່ງມົນສະເໜ່ແຫ່ງສັດທາ ແລະ ຄວາມງົດງາມອະລັງການ ໃນງານປະເພນີແຫ່ປາສາດເຜິ້ງຂອງຊາວຈັງຫວັດສະກົນນະຄອນເຮົານີ້ເອງ. ເປັນຮີດຄອງສຳຄັນທີ່ຈັດຂຶ້ນໃນຊ່ວງອອກພັນສາ ຄືການໂຮມພະລັງສັດທາ ເພື່ອຖວາຍເປັນພຸດທະບູຊາແດ່ອົງພະທາດເຊິງຊຸມ. ຂະບວນແຫ່ກະຊິມີການຟ້ອນລຳງາມໆຕະຫຼອດທາງ, ຟ້ອນຜູ້ໄທ, ຟ້ອນເສິງ, ອ່ອນຊ້ອຍງົດງາມ ເພື່ອພີ່ນ້ອງໄດ້ເບິ່ງໄດ້ມ່ວນຊື່ນນຳດຽວຕະຫຼອດເສັ້ນທາງເດີພີ່ນ້ອງ. ພີ່ນ້ອງມາເບິ່ງແໜ້ນຄັກເຕັມລິມຖະໜົນລິມຫົນທາງ, ຄວາມງາມ, ຄວາມຮັກ, ຄວາມສາມັກຄີໂຮມຢູ່ໃນງານນີ້ເບິດພີ່ນ້ອງເອີຍ. ໄຮໄລຂອງງານນີ້ກໍຄືຂະບວນແຫ່ປາສາດເຜິ້ງທີ່ຍິ່ງໃຫຍ່ງາມຄັກ, ມີທັງປາສາດເຜິ້ງໂບລານ ແລະ ກໍປາສາດເຜິ້ງປະຍຸກ ທີ່ແກະສະຫຼັກຈາກຂີ້ເຜິ້ງຢ່າງປະນີດບັນຈົງ. ຄວາມວິຈິດຂອງລາຍປາສາດເຜິ້ງ ແລະ ຄວາມພ້ອມເພງຂອງການຟ້ອນລຳເພິ່ນນັ້ນ ດຶງດູດນັກທ່ອງທ່ຽວຈາກທົ່ວສາລະທິດເພື່ອມາເບິ່ງ ເປັນສັກຂີພະຍານຢູ່ໝ່ອງນີ້. ແຕ່ລະຂະບວນກໍຊິມີສຽງເພງມ່ວນໆ ແລ້ວກໍການສະແດງທາງວັດທະນະທຳຈາກຊົນເຜົ່າຕ່າງໆ ໃຫ້ເຮົາໄດ້ເບິ່ງ ຈະແມ່ນມ່ວນຄັກພີ່ນ້ອງເອີຍ. ມາແມ່ພີ່ນ້ອງ ມາເບິ່ງຕົວແທນຄວາມງາມ, ຕົວແທນຄວາມສາມາດ ເພິ່ນກໍມາຍ່າງຮ່ວມຂະບວນແຫ່ນຳ ສົມກັບເປັນທິດາເມືອງສະກົນນະຄອນ. ງານແຫ່ປາສາດເຜິ້ງຈັງຫວັດສະກົນນະຄອນ ມີແມ່ນແຄ່ງານບຸນ, ແຕ່ເປັນຊອບພາວເວີທາງວັດທະນະທຳ ທີ່ສະແດງຮອດຄວາມຮັກ, ຄວາມສັດທາ ແລະ ກໍຄວາມສາມັກຄີຂອງຊຸມຊົນ. ຂໍເຊີນຊວນພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນໄດ້ມາຮ່ວມບຸນແຫ່ປາສາດເຜິ້ງຈັງຫວັດສະກົນນະຄອນ ເປັນບຸນໃຫຍ່ອີ່ຫຼີ. ຂອບຄຸນຫຼາຍໆທີ່ຮັບຊົມ. ໄວ້ພໍ້ກັນໃໝ່ໂອກາດໜ້າ. ສະຫວັດດີຄ່ະ.